ເອົາ ກັບສະບາຍດີ FC ໝົດທຸກຄົນເນາະ, ມື້ນີ້ໄດ້ເຫັດເຟືອງມາໃໝ່ໆເນາະ, ໄດ້ປະມານໂລປາຍເນາະ. ຄິດເມນູຫຍັງບໍ່ໄດ້ ຄິດແຕ່ຢ່າງດຽວເລີຍເນາະ, ໜ້າຈະກິນແຈ່ວເຫັດເຟືອງ. ເຫັດເຟືອງນີ້ກໍບໍ່ໄດ້ມາແຕ່ໃສເນາະ, ເພາະວ່າຊື້ເຊື້ອມາ ມາເພາະມາກ້າເອົາຢູ່ອັນຂ້າງເຮືອນນີ້ເນາະ. ຫຼັງຈາກທີ່ເຮົາໄດ້ມາແລ້ວ ເຮົາກໍເອົາມາລ້າງນ້ຳເນາະ, ລ້າງນ້ຳແລ້ວກໍສຽມໃສ່ໄມ້ ສຽມປະມານສາມໄມ້ເນາະ, ສາມໄມ້ ພໍເອົາໄປແຈ່ວ. ຫຼັງຈາກທີ່ເຮົາສຽມແລ້ວເນາະ, ເຮົາກໍເລີ່ມເອົາໄປຈອກໄປຈີ່ເນາະ, ຈີ່ມີໝາກເຜັດເນາະ, ຫົວຜັກບົ່ວ ກະທຽມເນາະ, ຈີ່ພ້ອມກັນເນາະ. ເຫັດເຟືອງນີ້ແມ່ນຄ່ອຍໆຈີ່ເນາະ, ເພາະວ່າເຮົາລ້າງນ້ຳ ເພາະວ່າມັນອົມນ້ຳຫຼາຍເນາະ, ເຮົາຊິເລັ່ງໄຟຫຼາຍກໍຢ້ານມັນໄໝ້ທາງນອກກ່ອນເນາະ, ແລ້ວກໍເລີຍຄ່ອຍໆຈີ່ ຄ່ອຍຄາງໄປເນາະ. ຫຼັງຈາກທີ່ເຮົາພິກໄປພິກມາ ຫຼຽວເບິ່ງເຜັດນຳພັດໄໝ້ເນາະ, ໂອ້ຍເນາະ, ແຕ່ບໍ່ເປັນຫຍັງເນາະ, ສ່ຳນີ້ ໄໝ້ກວ່ານີ້ກໍກິນໄປແລ້ວເນາະ. ເອົາ ຫຼັງຈາກເຂົ້າທີ່ເຂົ້າທາງແລ້ວ ເຮົາກໍໄປລົງຄົກເລີຍເນາະ. ເຄື່ອງປຸງເຮົາກໍມີຫຍັງຫຼາຍເນາະ, ແປ້ງນົວ ເກືອ ແລ້ວກໍເອົາໝາກເຜັດໃສ່ ແລ້ວກໍຕາມໄປດ້ວຍຫົວກະທຽມ ຫົວຜັກບົ່ວ ແກະລົງໄປເນາະ. ຫົວຜັກບົ່ວນີ້ໃສ່ສອງຫົວເນາະ, ຫົວກະທຽມນີ້ໃສ່ປະມານຫ້າຫົກກີບເນາະ. ຫຼັງຈາກນັ້ນກໍຊອຍເຫັດລົງໄປປະມານສອງສາມຫົວເນາະ, ເພື່ອໃຫ້ເຮົາຕຳໃຫ້ມັນ ບໍ່ໃຫ້ມັນເດັນ ບໍ່ໃຫ້ມັນກະເດັນໄປໃສເນາະ. ຫຼັງຈາກເຮົາຕຳໄດ້ປະມານໜຶ່ງແລ້ວເນາະ, ເຮົາກະພໍເນາະ, ເຮົາໄດ້ເອົາເຫັດມາໃສ່ເນາະ, ທີ່ເຫຼືອ ຈຳນວນເຫຼືອ ໃສ່ລົງໄປລະ, ມີສ່ຳໃດໃສ່ລົງໄປລົງໝົດເລີຍເນາະ. ໃສ່ໄປຈົນກວ່າເຮົາຊິຕຳແຫຼກໆ, ຫຼັງຈາກນັ້ນເຮົາກໍຕຳ ຕຳ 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 ຕຳເອົາຈົນເຮົາແຫຼກສ່ຳໃດສ່ຳນັ້ນລະເນາະ, ແຫຼກຫຼາຍກໍພັດບໍ່ດີ ບໍ່ແຊບເນາະ, ເອົາພໍດີແບບກິນແນວໜຶ່ງ ມັນເປັນຕອນໜ້ອຍໜຶ່ງເນາະ, ເຈົ້າຂອງມັກແບບຊັ້ນເນາະ. ຫຼັງຈາກເຮົາຕຳແລ້ວ ຕຳ ຕຳ ຕຳໄປ ມັນກໍເລີ່ມແຫຼກແລ້ວເນາະ, ແຫຼກແລ້ວກໍຊອຍຫອມໃສ່ບາດນີ້. ຊອຍຫອມໃສ່ ຫອມປ້ອມ ຫອມບົ່ວ ກໍໃຜມີກໍຊອຍໄປເນາະ, ອັນນີ້ໃສ່ແຕ່ຫອມປ້ອມເນາະ. ຫຼັງຈາກໃສ່ຫອມປ້ອມແລ້ວ ເຮົາກໍຕຳໂຄໂລຄາເລໃຫ້ມັນເຂົ້າກັນເນາະ. ຫຼັງຈາກນັ້ນເຮົາຊິມາລອງຊິມເບິ່ງເນາະ ວ່າລົດຊາດມັນຊິເປັນຈັ່ງໃດເນາະ. ຕັກມາໃສ່ບ່ວງມາເນາະ, ມາເບິ່ງ ໂອ້ ເຂົ້າໄປ ໂອ້ ແຊບໆ ຄຳສອບດູ ອ້າວ ໂອເຄ ໂອເຄ ໄດ້ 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 ຍົກໂປະພຸ້ນວະ. ເອົາ ບໍ່ໃຫ້ກັນເສຍເວລາເນາະ, ເຮົາມາຕັກໃສ່ຈານເນາະ, ຕັກໃສ່ຈານລອງຊິມນຳກັນເນາະ. ມາພີ່ນ້ອງ ແຈ່ວເຫັດ ຄຳໃຫຍ່ໆ ແຊບ ໂດດກິນເທື່ອເນາະ ເຫັດເຟືອງ.